ທາຍສະບາຍດີທຸກຄົນ ສະບາຍດີທີ່ເຄົາລົບຮັກແພງ. ຊ່ວງນີ້ໃນໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າເດ້ ເພາະວ່າມື້ນີ້ກະບ່າວລິງຊົນນະບົດ ກະຄືຖ່າຍຄລິບເປີດວິດີໂອແຖວທຳມະຊາດ ແຖວໝູ່ບ້ານແຫ່ງໜຶ່ງນີ້ ກະໝູ່ບ້ານລຶກລັບຢູ່ເຂດອ້ອມຂ້າງ ຢູ່ເຂດເມືອງສິບ ຢູ່ເຂດເມືອງນອງ ແຂວງສະຫວັນນະເຂດຄືເກົ່າ. ເພາະຊ່ວງນີ້ຟ້າຝົນກະບໍ່ຄ່ອຍໄດ້ດີເດ້ ເພາະວ່າເກັບວິດີໂອເກັບພາບໃນໝູ່ບ້ານໃນຊົນນະບົດ ຫ່າງໄກສອກຫຼີກ. ໝູ່ບ້ານນີ້ແມ່ນໝູ່ບ້ານລາປີດ ເມືອງນອງ ແຂວງສະຫວັນນະເຂດ. ໝູ່ບ້ານນີ້ກະບໍ່ຄ່ອຍໄດ້ສຳບາຍເດ້ ບໍ່ຄ່ອຍໄດ້ດີ ເພາະວ່າຟ້າຝົນອາກາດກະບໍ່ຄ່ອຍດີເດ້ທຸກຄົນ. ໄປ ຈັ່ງໃດກະມາຕິດຕາມນຳກັນ ໄປລຸ້ນນຳກັນ ຄັນໝູ່ບ້ານແຫ່ງໜຶ່ງນະ. ເອົາ ຈັ່ງໃດກະຝາກຕິດຕາມ ກົດໄລກົດແຊ ເພື່ອກຳລັງໃຈໃຫ້ເຮັດຄລິບຕໍ່ໄປເດ້ທຸກຄົນເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຄືເກົ່າ. ເພາະວ່າມື້ນີ້ກະຄືຖ່າຍຄລິບຖ່າຍວິດີໂອ ເປີດວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໃນຊົນນະບົດຂອງເກົ່າໄດ໋. ເພາະວ່າຊ່ວງນີ້ຟ້າຝົນອາກາດກະດີ ສ່ວນຫຼາຍໝູ່ບ້ານນີ້ກະຝົນກະບໍ່ຄ່ອຍໄດ້ຕົກເດ້. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າຈົ່ມກັນ ຟ້າຝົນນີ້ກະບໍ່ຄ່ອຍໄດ້ດີ ເພາະຊ່ວງປີນີ້ກະບໍ່ຄືປີກາຍເດ້ທຸກຄົນ. ເອົາ ໝູ່ບ້ານນີ້ເຂົາເຈົ້າກະໄດ້ປູກໄມ້ພິກໄມ້ຫຍັງຕ່າງໆເດ້ ເພາະວ່າຊ່ວງນີ້ຮອດລະດູຍາມເດືອນ 6 ລະກະເດືອນ 7 ເດ້ທຸກຄົນ. ເພາະວ່າຟ້າຝົນກະບໍ່ຄ່ອຍໄດ້ດີ ແຕ່ເຂົາເຈົ້າໄດ້ປູກໄມ້ວິກໄມ້ຫຍັງຕ່າງໆໄປເລີຍ. ໂອ້ຍເນາະ ອັນນີ້ນາບ່ອນໄມ້ວິກຂອງໝູ່ບ້ານເດ້ ເຂົາເຈົ້າມາສ່ວນຫຼາຍນີ້ກະຮ່ວມກັນກັບຄົນຕ່າງປະເທດເດ້ ເພາະວ່າຄົນຈີນສ່ວນຫຼາຍຢູ່ໝູ່ບ້ານແຖວນີ້ກະ ເຂົາເຈົ້າມາຮ່ວມກັນເດ້ ເພາະວ່າຄົນຈີນມາດຳລົງທຶນໃຫ້ເຂົາເຈົ້າມາປູກນີ້ກະເປັນເບ້ຍຂອງໄມ້ວິກ ລູກໄມ້ວິກ ຢູ່ແຖວໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າເດ້. ມື້ນີ້ກະເກັບກຳວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ທຳມະຊາດສວຍງາມເດ້. ມື້ນີ້ກະມາເລາະຊົນນະບົດຄືເກົ່າຄືເດີມທຸກຄົນເດ້. ເອົາ ເພາະວ່າຊ່ວງນີ້ມັນກະບໍ່ຄ່ອຍໄດ້ດີ ຝົນຟ້າອາກາດກະບໍ່ຄ່ອຍໄດ້ດີ. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າມາຈົ່ມມາໄວ້ກະ ຟ້າຝົນອາກາດບໍ່ຄ່ອຍໄດ້ດີ ເພາະວ່າຊັກໄຮ່ຊັກ ຫວ່ານກ້າຫວ່ານຫຍັງຕ່າງໆໄປເລີຍ ກະບໍ່ຄ່ອຍໄດ້ເຫັນ. ມັນວ່າງກະ ຫວ່ານແລ້ວກະບໍ່ຄ່ອຍໄດ້ເປັນເດ້. ໂອ້ ເອົາ ພີ່ນ້ອງເອີຍ. ໂອ້ ອັນນີ້ນາບ່ອນໝູ່ບ້ານນີ້ເຂົາເຈົ້າລ້ຽງງົວເດ້ ເພາະວ່າງົວຄວາຍນີ້ສ່ວນຫຼາຍ ຊົ່ວໂມງຍັງບໍ່ທັນໄດ້ຮອດເດີ ເພາະວ່າຍັງບໍ່ທັນໄດ້ປ່ອຍເດ້. ເພາະວ່າເຂົາເຈົ້າໃສ່ແບບນີ້ເລີຍ ເພາະວ່າຂັ້ນຕອນແບບວ່າງົວຄວາຍເຂົາເຈົ້າຢູ່ຕາມຕາລາງເລົ້າເຂົ້າເດ້. ເພາະວ່າຮີດຂອງເຮືອນໂຕນີ້ແມ່ນຮີດຂອງຄຣິສຕຽນ ມັນແຕກຕ່າງເດ້ ເພາະວ່າບໍ່ໄດ້ຄະລຳ ການໃສ່ຄວາຍໃສ່ງົວກະແບບດັ້ງເດີມແບບນີ້ເລີຍ. ເພາະຮີດຄົນຖືຜີກະມັນແຕກຕ່າງ ເພາະວ່າຄະລຳ ງົວຄວາຍບໍ່ຕ້ອງເຮັດແບບນີ້ ມັນກະຂີ້ໄດ້ຍ່ຽວກະບໍ່ຖືກ ເພາະວ່າເຂົ້າຢູ່ໃນເທິງຫັ້ນ. ໂອ້ ໂຕ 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 ເອົາ ອັນນີ້ແມ່ນເລົ້າເຂົ້າຄືກັນເດ້ທຸກຄົນເດ້. ໂອ້ ເອົາ ຄົນປະມານນີ້ເລີຍ ຄົນກະຄ່ອຍໄດ້ໄປໄຮ່ໄປນາເດ້ ເປີດໄປເລີຍ. ເພາະວ່າຄົນໝູ່ບ້ານນີ້ເຂົາເຈົ້າຊ່ວງນີ້ກະສ່ວນຫຼາຍປູກໄມ້ຫຍັງຕ່າງໆເດ້. ເພາະວ່ານີ້ແມ່ນເດັກນ້ອຍ ສະບາຍດີເດັກນ້ອຍ. ເອົາ ສະບາຍດີ ພໍ່ເຈົ້າໄປໃສ? ບໍ່ມິກ ໂອ້ໂຕ ເອົາ ເດັກນ້ອຍກະເຂົາເຈົ້າແຖວນີ້ກະສ່ວນຫຼາຍບໍ່ຮູ້ພາສາເດ້ ເພາະວ່າ ກະເລີຍເຂົາເຈົ້າເບິ່ງແລະຂັ້ນຕອນໄປເລີຍ. ໂອ້ໂຕ ໝູ່ບ້ານນີ້ສ່ວນຫຼາຍ ອັນນີ້ເປັນຄອກແບ້ເດ້ ສ່ວນຫຼາຍເຂົາເຈົ້າບໍ່ທັນໄດ້ປ່ອຍແບ້ ສ່ວນຫຼາຍແຖວນີ້ ໝູ່ບ້ານແຖວນີ້ເຂົາເຈົ້າເຮັດສວນມັນຕອກມັນຕົ້ນ ແລ້ວກະຢ້ານແບ້ກິນຂອງຊັບສິນສົມບັດຂອງເຂົາ ແລະສ່ວນຫຼາຍເຂົາຕີເດ້ ແບ້ເຂົາຕີເຂົາຂ້າເດ້ ສ່ວນຫຼາຍເດ້ ເພາະວ່າບາງມື້ເຂົາຂ້າ ບາງມື້ກໍບໍ່ຂ້າ ເພາະວ່າເຂົາໄລ່ບໍ່ທັນ. ສ່ວນຫຼາຍອັນໝູ່ບ້ານນີ້ກໍເຂົາເຈົ້າໄດ້ຍິນສຽງແຕ່ປີກາຍສອງສາມໂຕ ແລ້ວເຂົາຂ້າແບ້. ອັນນີ້ນະ ເຂົາບໍ່ທັນໄດ້ປ່ອຍເດ້. ໂອ້ໂຕ ເອົາ ເບິ່ງ ນີ້ ໜຶ່ງ ສອງ ສາມ ສີ່ໂຕເດ້ ຢູ່ນີ້ຍັງສີ່ໂຕເດ້. ຢູ່ພາກນີ້ແມ່ນຄອກໄກ່ເດ້ທຸກຄົນ ເພາະຍາມຕອນແລງມາ ມັນມີຂັ້ນໄດມີຫຍັງຕ່າງໆໄປເລີຍຂຶ້ນຫັ້ນ ເພາະວ່າຄອກໄກ່ສ່ວນຫຼາຍເຂົາເຈົ້າແບບນີ້ເລີຍ ດັ້ງເດີມແບບນີ້ເລີຍ ໃຜກໍຍັງມີເຮືອນມີຊານ. ເອົາ ນະ ຈຸດນີ້ບ່ອນຈຸດເຂົາເຈົ້າເຮັດສວນໄດ້ ເພາະວ່າສອງຢ່າງສາມຢ່າງໄປເລີຍ. ໂອ້ໂຕ ນາແຕ່ຊ່ວງນີ້ແມ່ນກະເລົ້າເຂົ້າ ແລ້ວກະເຂົາປູກໝາກມ່ວງ ປູກຫຍັງຕ່າງໆເລີຍ. ຊີວິດຂອງປະຈຳວັນຂອງເພິ່ນ ອັນນີ້ກະຄີງຢູ່ແຖວນີ້ ແຖວນີ້ກະຜັກເຂົາເຈົ້າປູກໄວ້ນີ້ ນີ້ ບ່ອນນີ້ ແຕ່ວ່າຄົນນີ້ຢູ່ຜູ້ດຽວເດ້ ເພາະວ່າລາວກໍບໍ່ໄດ້ເມຍ ເພາະຄົນແກ່ແລ້ວອາຍຸ. ອັນນີ້ກຳລັງເຂົາເຈົ້າລ້າງໜ້າລ້າງຕາ ກຳລັງຕື່ນນອນ ແລ້ວກະຊີວິດປະຈຳວັນຂອງຄົນດອຍຄົນປ່າຢູ່ຄົນດຽວ. ມີແຕ່ຜັກຫຍັງຫຼາຍເດ້ ເພາະວ່າຄີງຫຍັງຕ່າງໆກະເຂົາເຈົ້າປູກໄວ້ ແລ້ວສ່ວນຫຼາຍກິນສຳບາຍຜູ້ດຽວເດ້. ເພາະວ່າຄົນນີ້ແມ່ນຄົນດຽວ ຊີວິດປະຈຳວັນຢູ່ດົນໆໄປ. ເອົາ ມື້ນີ້ເລາະຊົມຊົນນະບົດ. ໂອ້ໂຕ ຈຸດນີ້ບ່ອນຈຸດເຂົາເຈົ້າຈຳຮີດຈຳຄອງເດ້ ເພາະວ່າຊ່ວງນີ້ກະບໍ່ຄ່ອຍໄດ້ເຮັດຮີດເຮັດຄອງ ເພາະຊ່ວງຕາລາງນີ້ເຂົາເຈົ້າເຮັດຮີດເຮັດຄອງ ແຕ່ປີກາຍຂ້ອຍກະໄດ້ເຫັນບ່ອນຈຸດນີ້ເລີຍ ເພາະວ່າຂ້ອຍບໍ່ໄດ້ອັບເດດໄດ໋. ໝູ່ບ້ານນີ້ຍັງໝາກພ້າວ ຍັງໝາກມີ້ ຍັງໝາກມ່ວງຍັງຫຼາຍເດ້ ເພາະວ່າການຢູ່ການກິນນີ້ມັນຫຼາຍເດ້ ເພາະເຄື່ອງຂອງການສາລະປູກຂອງເພິ່ນນີ້ມັນຍັງຫຼາຍໆເດ້ ເພາະວ່າໝາກພ້າວ ແລ້ວກະໝາກມ່ວງ ໝາກມີ້ກໍຍັງຫຼາຍໆເດ້ ເພາະໝູ່ບ້ານນີ້ໝູ່ບ້ານເກົ່າແກ່ດັ້ງເດີມ. ສ່ວນຫຼາຍເຮືອນກໍບໍ່ຄ່ອຍໄດ້ດີເດ້ ບໍ່ຄ່ອຍໄດ້ຫຼູຫຼາ ເພາະເຮືອນຊານບ້ານແປນຂອງເຂົາເຈົ້າກໍບໍ່ໄດ້ຫຼູຫຼາເດ້. ເພາະມື້ນີ້ກໍເລາະຊົນນະບົດ ເລາະວິຖີຊີວິດໃນເຂດດອຍປ່າຄືເກົ່າ. ຊ່ວງຕອນເຊົ້າໆເດ້ ປະມານ 8 9 ໂມງເດ້ທຸກຄົນເອີຍ. ເອົາ ຝາກຕິດຕາມນຳກັນເດ້. ໂອ້ ໂຕ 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 ອັນນີ້ບ່ອນຄອກໄກ່ເດ້ ເພາະເຂົາເຈົ້າລ້ຽງໄກ່ແມ່ນສູງໆເດ້ ຊອກໄກ່ຕອນແລງ ໄກ່ເຂົ້ານອນ. ຕະຫຼາດຊຸມຊົນໃນໝູ່ບ້ານເດ້ ເພາະວ່າເຂົາເຈົ້າຂາຍເຄື່ອງຂາຍຫຍັງຕ່າງໆປະມານນີ້ເລີຍ ເພາະວ່າຢູ່ຊຸມຊົນໃນຊົນນະບົດ ກໍຄືຕະຫຼາດຕະລີ ກໍຄົນກໍບໍ່ຄ່ອຍໄດ້ຫຼາຍ ເພາະວ່າເຂົາເຈົ້າດຳລົງຊີວິດການຄ້າຂາຍ ສ່ວນຫຼາຍກໍຂາຍບໍ່ໄດ້ກໍຕ້ອງກໍຊິເອົາເອງທຸກຄົນເນາະ ເພາະນ້ຳມັນແມ່ນຫຍັງ ເຂົ້າໜອກເຂົ້າໜົມ ທິງດອກທິງແດງກໍມີໄປເລີຍ. ຢູ່ແຖວບັນຍາກາດແຖວນີ້ມັນມ່ວນໆເດ້ທຸກຄົນ ເພາະມີທຳມະຊາດງາມສວຍ. ເພາະວ່າຊ່ວງນີ້ກະ ເຂົາເຈົ້າກະດຳລົງຊີວິດ ການເຮັດທຸລະກິດ ການປູກໄມ້ວິກ ແລ້ວກະສັກໄຮ່ ຫວ່ານກ້າອີ່ຫຍັງໄປເລີຍເດ້ທຸກຄົນ. ເພາະວ່າຮ້ານນີ້ມີແຕ່ລູກລາວເດ້ ເພາະວ່າຖ້າຢູ່ນີ້ ລູກເຂົາເຈົ້າມັນຊິໄປຍ່ຽວ ໄປຫຍັງໄປຕ່າງໆເລີຍ ເພາະວ່າເຂົາເຈົ້າມັນກໍເລີຍຂາຍເຄື່ອງຂາຍຫຍັງຕ່າງໆ ກໍເພິ່ນກໍຖ້າເຝົ້າເດ້ ເພາະພໍ່ຂອງລາວກໍບໍ່ໄດ້ມາເຮັດວຽກເຮັດງານ ຢູ່ທາງພີ້ແມ່ນລູກຂອງເພິ່ນ ກໍເຂົາເຈົ້າຫຼິ້ນ ເຂົາເຈົ້ານັ່ງເຝົ້າຮ້ານໄປເລີຍ. ວິດີໂອນີ້ກະຈົບພຽງເທົ່ານີ້ເດີທຸກຄົນ ມື້ໜ້າກະວິດໃໝ່ຄືເກົ່າ ໃນຊົນນະບົດ ໃນທຳມະຊາດຂອງໝູ່ບ້ານແຫ່ງໜຶ່ງ ສປປ ລາວ ນີ້ກະດຳລົງຊີວິດຕໍ່ໄປ.